ສະບາຍດີ, ວິດີໂອນີ້ຈະພາທ່ານໄປທ່ຽວຫຼັກ 20 ແລະ ປາຍທາງຢູ່ທີ່ບ້ານຫາງນາ ແລະ ກະບ້ານນາເຮືອງ ເພື່ອສຶກສາໝູ່ບ້ານຜູ້ໄທຢູ່ເມືອງຄຳເກີດ. ຈະອອກຈາກວຽງທອງຕາມທາງ D1 ມາຫາທາງ 8A ເພື່ອທີ່ຈະຕໍ່ເຂົ້າມາຫຼັກ 20 ເນາະ ແລ້ວກະມາຮອດຫຼັກ 20 ກະໄດ້ແວ່ຖ່າຍຮູບນີ້ ກ່ອນທີ່ຈະເດີນທາງຕໍ່ໄປຫາບ້ານຫາງນາເນາະ ໂດຍທີ່ມາຮອດຂົວນ້ຳມະເຮືອງນີ້ເນາະ ແລ້ວກະແວ່ເຂົ້າທາງບ້ານຫຼັກ 5 ກ່ອນທີ່ຈະເຂົ້າບ້ານຫາງນາເນາະ. ເສັ້ນທາງໄປຫາບ້ານຫາງນາກໍຈະເປັນເສັ້ນທາງປູແດງແດ່ໜ້ອຍໜຶ່ງເນາະ. ກ່ອນຈະຜ່ານນັ້ນ ຮອດຫັ້ນກໍຈະເຫັນທົ່ງນາຫຼາຍຢ່າງເນາະ ແລ້ວກໍໄດ້ແວ່ຊົມ ແວ່ຫຼິ້ນກັບຊາວບ້ານຜູ້ໄທຢູ່ບ້ານຫາງນານີ້ເນາະ ແລ້ວກໍໄດ້ແວ່ເບິ່ງໃບພັດລົມໃຫຍ່ຢູ່ຂ້າງໆກັບບ້ານຫາງນາ ກ່ອນຈະເດີນທາງຕໍ່ໄປຫາບ້ານນາເຮືອງເນາະ. ກ່ອນຈະຮອດແດນບ້ານນາເຮືອງນີ້ ຖືວ່າເຂົາໄດ້ປູຢາງແລ້ວໃນຊ່ວງນັ້ນເນາະ. ໄປບ້ານນາເຮືອງກໍໄດ້ໄປແວ່ເຮືອນຂອງພໍ່ເຖົ້າເດັ່ນນີ້ເນາະ ໄດ້ລົມກັບລູກຊາຍລາວ ແລ້ວກໍຕໍ່ຈາກນັ້ນກໍໄດ້ໄປແວ່ນຳແມ່ເຖົ້າສົມໃບ ໂອ້ລົມລາວ ກ່ອນທີ່ຈະຍ່າງອອກມາຫຼິ້ນຢູ່ວັດເນາະ ແລ້ວກະຖືວ່າໄດ້ເວລາເດີນທາງກັບເນາະ. ຖືວ່າເສັ້ນທາງບ້ານເພິ່ນກະງາມດີ.